ວິທີການໂອນວີພອຍໃຫ້ຄົນອື່ນເນາະ ໃຫ້ກວດເບິ່ງຈຳນວນພອຍຂອງຕົນເອງກ່ອນ ບ່ອນວີພອຍເນາະ ມີເງິນແລ້ວບໍ່ ຖ້າວ່າມີ 10,000 ກີບຂຶ້ນໄປ ສາມາດໂອນໄດ້ເນາະ. ຫຼັງຈາກນັ້ນໃຫ້ເລື່ອນຂຶ້ນ ແລ້ວຈະເຫັນບ່ອນເມນູລາຍການພອຍເນາະ ແລ້ວໃຫ້ຄລິກເຂົ້າໄປບ່ອນເມນູລາຍການພອຍ. ຫຼັງຈາກນັ້ນຈະເຫັນໜ້າຕ່າງແບບນີ້ ໃຫ້ຄລິກເຂົ້າໄປບ່ອນເມນູໂອນວີພອຍເນາະ ດ້ານເທິງເນາະ ຄລິກເຂົ້າໄປເລີຍ ແລ້ວປ້ອນລະຫັດສະມາຊິກຂອງຜູ້ທີ່ເຮົາຈະໂອນໄປ ເຮົາຈະໂອນຫາຜູ້ໃດກໍປ້ອນເອົາລະຫັດຂອງຜູ້ນັ້ນເນາະ. ຕົວຢ່າງ ຂ້າພະເຈົ້າຈະໂອນໄປເນາະ 36714 ເນາະ ແລ້ວຄົ້ນຫາຊື່ບ່ອນສີຟ້າເນາະ ຈັນສຸກ ສີບຸນເຮືອງເນາະ ໃຫ້ກວດເບິ່ງລະຫັດສະມາຊິກ ແລະ ຊື່ວ່າແມ່ນແທ້ບໍ່. ຫຼັງຈາກນັ້ນໃຫ້ປ້ອນຈຳນວນເງິນທີ່ຈະໂອນໄປ ຕົວຢ່າງ ຂ້າພະເຈົ້າຈະໂອນໄປ 10,000 ກີບເນາະ ປ້ອນ 10,000 ກີບ. ຫຼັງຈາກນັ້ນໃຫ້ຄລິກເຂົ້າໄປດ້ານລຸ່ມບ່ອນໂອນພອຍເນາະ ຄລິກເຂົ້າໄປເລີຍ ໂອນພອຍ ຕົກລົງ ແລ້ວຈະສຳເລັດເນາະ ການໂອນວີພອຍສຳເລັດເນາະ. ກໍລະນີສະມາຊິກທີ່ຍັງບໍ່ທັນມີບັນຊີທະນາຄານເນາະ ເຮົາສາມາດໂອນໃຫ້ສະມາຊິກໄດ້ເນາະ. ຫຼັງຈາກນັ້ນກໍເອົາເງິນນຳຜູ້ນັ້ນເນາະ ຖືວ່າສຳເລັດເນາະ ການໂອນວີພອຍເນາະ.